ສະບາຍດີພີ່ນ້ອງ ສະຫວັດດີທຸກທ່ານຄັບຜົມ. ມາພົບກັບແກ້ວ ກັບຊ່ອງກິນກັບເຊຟອີກເນາະທຸກຄົນເນາະ. ໂອ້ຍ ແມງວັນ ຝູງບິນຕຳຫຼາຍໆ ພີ່ນ້ອງ. ມື້ນີ້ແກ້ວມີເມນູກິນມາຝາກພີ່ຕອນນ້ອງ ນັ້ນກໍເປັນລາບຂົມພີ່ນ້ອງ ລາບຂົມເປັນຕອນເນາະ ເປັນຕອນເນາະທຸກຄົນເນາະ. ຜັກກັບຜັກແກ້ມມີຫຍັງແດ່? ມີໃບບົວບົກ ໃບບົວບົກ ແລ້ວກະຜັກຊີລາວເນາະ ແລ້ວກະໃບໂຫລະພາເນາະ ຜັກກັບຜັກແກ້ມເນາະທຸກຄົນເນາະ. ແລ້ວກະໝາກລູກໂດດເນາະທຸກຄົນ ລູກໂດດນະ. ແລ້ວກະມີຜັກນອກຊື່ໜຶ່ງເນາະ ຊື່ວ່າຜັກຊ້ຳຮັກເນາະທຸກຄົນເນາະ. ຜູ້ໃດອົກຫັກຮັກຄຸດ ສາມາດກິນແກ້ຊ້ຳໃນໄດ້ ຊ້ຳອົກຫັກໄດ້ເນາະທຸກຄົນເນາະ. ມາພີ່ນ້ອງມາ ບໍ່ຫຼາຍຢ່າຫ່າງ ມາແຊບໆ ແກ້ວເນາະ. ເອີຍ ຫິວເຂົ້າພີ່ນ້ອງ ຝູງບິນຕຳຫຼາຍເນາະ ຕ້ອງຟ້າວກິນຈັກໜ້ອຍໜຶ່ງ. ມາພີ່ນ້ອງມາ ສຽງອາດຈະມີສຽງລົບກວນແດ່ຈັກໜ້ອຍເນາະ ເພາະວ່າຈະເປັນທາງຊ່າງເພິ່ນກໍ່ສ້າງຢູ່ເນາະ ທາງໜ້າ ສຽງຕັດກະເບື້ອງ. ຂົມອຳລຳ. ຜັກຊ້ຳຮັກເກີດຕາມທຳມະຊາດເນາະທຸກຄົນເນາະ. ກິນກັບປ່ນ ກິນກັບລາບກໍແຊບ. ເກືອເພິ່ນດັງຄັກ. ລອງເອົາບ່ວງເຂົ້າໃສ່ປາກເບິ່ງ ເອົາເຮັດເປັນນ້ຳ. ອາກາດກໍຄືຝົນຊິຕົກຈັກໜ້ອຍເນາະ. ມີເນື້ອຊີ້ນເສືອຈັກໜ້ອຍ ບໍ່ຫຼາຍພີ່ນ້ອງ. ຫຍ້ຳປຶດໆໆ. ນົວ. ຢາກກິນຕົ້ມອຶ່ງເນາະ ເນາະ ຄືຊິຄັກດີ. ໃບບົວບົກເປັນຢາ. ອຸປະສັກຫຼາຍຂະໜາດ ຈັກສຽງເຄາະ ຈັກສຽງກິນເຈຍ ຕັດກະເບື້ອງ. ເຄື່ອງເຄາະເຂົ້າມາ. ຂົມອຳລຳ. ຜັກຊີຫອມ ຫອມ. ລົມ ຝົນຊິມາແລ້ວທຸກຄົນ ຝົນຊິມາແລ້ວພີ່ນ້ອງນະ ຟ້າວກິນ. ພີ່ນ້ອງ ສຳລັບຄລິບນີ້ ຝາກພີ່ຝາກນ້ອງໄວ້ ມັກກົດໄລ ໃຈກົດແຊ ກົດຕິດຕາມ ກົດກະດິ່ງແຈ້ງເຕືອນ ເພື່ອທີ່ຈະໄດ້ບໍ່ພາດຄລິບໃໝ່ ເປັນກຳລັງໃຈໃຫ້ແກ້ວນຳເນາະ. ຫາກວ່າແກ້ວເວົ້າຈາບໍ່ສຸພາບ ຫາກວ່າມີສຽງລົບກວນ ກິ່ນສົກກະປົກແມ່ນຈັ່ງໃດ ກໍຕ້ອງຂໍໂທດຂໍອະໄພພີ່ນ້ອງຫຼາຍໆ. ສຳລັບຄລິບນີ້ ລາພີ່ລານ້ອງກ່ອນ ສະບາຍດີ ສະຫວັດດີຄັບ.